ຂ້ອຍຢາກຂໍພີ່ນ້ອງຊາວລາວຊາວໄທເຮົາເນາະ ຊ່ວຍອັນນີ້ໃຫ້ສາວຈິດແດ່ໄດ້ບໍ່? ຊ່ວຍແຊຄລິບນີ້ໃຫ້ສາວຈິດແດ່ໄດ້ບໍ່? ພໍດີວ່າສາວຈິດນີ້ຢາກຂຶ້ນໂຫນກະແສເນາະ ເພາະວ່າມີຄົນໄທນັ້ນໂກງເງິນສາວຈິດທຸກຄົນ ແມ່ນແລ້ວ. ເອົາແຫຼະເນາະ ແນວໃດກະແຊັດຫາບໍ່ຕອບແລ້ວ ເຮົາກະຕ້ອງຂຶ້ນຫາກັນຢູ່ໂຫນກະແສໄດ໋ບາດນີ້. ເຮົາໄປລົມກັນຢູ່ໂຫນກະແສແບບເລີດໆເນາະ. ມື້ອື່ນນີ້ ບໍ່ແມ່ນ ສາວຈິດເລີກວຽກຈັກໜ່ອຍເນາະ ສາວຈິດຊິເອົາຮູບລົງໄດ໋ບາດນີ້ເນາະ. ແຊັດຫາບໍ່ຕອບ ຫຼືວ່າຕາຍແລ້ວບໍ ຫຼືແນວໃດເນາະ. ແມ່ນແລ້ວ ຜູ້ໃດທີ່ຮູ້ຈັກໃນການທີ່ແບບວ່າຕິດຕໍ່ໂຫນກະແສແດ່ເນາະ ແລ້ວກະແຊຄລິບໃຫ້ສາວຈິດແດ່ເນາະ. ສາວຈິດຢາກໄປໂຫນກະແສ ແລ້ວກະເອີ້ນສາວອັນນັ້ນມາລົມກັບສາວຈິດເນາະ ເປັນຈັ່ງໃດ ເລື່ອງລາວເປັນແນວໃດເນາະ. ເພາະວ່ານາງໂກງເງິນຂ້ອຍທຸກຄົນ ແມ່ນແລ້ວ. ເອົາແຫຼະເນາະ ແນວໃດກະສາວຈິດກໍຂໍຄວາມຊ່ວຍເຫຼືອທຸກຄົນແດ່ເດີ. ສາວຈິດໄປວຽກກ່ອນ ເງິນແຕ່ລະບາດແຕ່ລະສະຕັງພີ່ນ້ອງ ເພື່ອຊິຫາມາໄດ້. ມັນມີຄົນມາສົກມືເປີກນີ້ ກູລະງຶດໂລດ ກູຫາ ກູບໍ່ເຄີຍໂກງເງິນຜູ້ໃດ ແລະ ຄົນອື່ນບໍ່ມີສິດທີ່ຊິມາໂກງເງິນກູ ແຄ່ນີ້.